Buah ru. Lagi sama buah ru ni. Tapi ni lagi mau roh. Dang tadi ni ada. Saya ni khai. ເນື່ອງໃນໂອກາດຄົບຮອບ 3 ເດືອນຂອງພວກເຮົາຮຽນ ຄລິບໜ້າກໍພວກເຮົາກໍຊິໄດ້ສອບເສັງກັນແລ້ວ ມາວັດດວງກັນເບິ່ງວ່າໃຜຈະຢູ່ໃຜຈະໄປເນາະ ພີ່ນ້ອງເນາະ. ເຫັນຢູ່ບໍ່? ຢູ່ເກົ່າ ຢູ່ເກົ່າ ຢູ່ເກົ່າແຫຼະ. ກໍຊິໄດ້ກິນເຂົ້າສາມັກຄີກັນກ່ອນ ເພາະວ່າເພິ່ນກໍຊິໄດ້ມາສ້າງຄອບຄົວແລ້ວ ເປັນພໍ່ຄ້າ. ສະຫຼອງຫຍັງມື້ນີ້ຮະ ຈັນບິກ? ສະຫຼອງວັນຫຍັງມື້ນີ້? 3 ເດືອນ. ໂອ້ ໄດ້ຫຍັງເນາະ? ເຫຼົ້າຂາວ. ຕິດໂຕຕະຫຼອດເນາະ. Buah ru. Ada kisah mama buah ru ni. ເຈົ້າລະຕາເຈ ສ່ຳນີ້ຊິວ່າບໍ່ສຸກ ເອີຍ ຊິເຫຼືອບໍ່? ໄປເຮັດຫຍັງ? ບໍ່ແມ່ນໄຫ້ນຳຜູ້ສາວບໍ່? ຕະມິນເຍຍ ເຍຍມລຶງກະໝໍດວ່າເຮີ້ຍ ດັງຕະໄດ້ເຍຍໄດ໋ ແຊມເຍຍໄຂ່. ໂອ້ຍ ມັນບໍ່ແມ່ນລູກເປັນ ຊິໄຫ້ນຳມັນງ່າຍ. ເອົ້າ ບໍ່ມີຫຍັງຫຼາຍເນາະ ພີ່ນ້ອງເນາະ ກະຊິມີໃຫ້ເບິ່ງສ່ຳນີ້ໄປກ່ອນ. ຍັງບໍ່ທັນຈົບ. ເຮີ້ຍ ຊາວກອນ ກຳລັງຊິຈົບຄລິບ ຢ່າລະ ຈົບຄລິບແລ້ວ. ມື້ນີ້ກະຊິໄດ້ກິນເຂົ້າສາມັກຄີເນາະ ເນື່ອງໃນໂອກາດຄົບຮອບ 3 ເດືອນຂອງພວກເຮົາຮຽນ. ທິດໜ້າກໍພວກເຮົາກໍຊິໄດ້ສອບເສັງກັນແລ້ວ ມາວັດດວງກັນເບິ່ງວ່າໃຜຈະຢູ່ໃຜຈະໄປເນາະ ພີ່ນ້ອງເນາະ. ພີ່ນ້ອງຂ້ອຍກັນນີ້ເດ້ ທ່ານຜູ້ຊົມນີ້ເດ້ ມາເບິ່ງວ່າ ຄົນດັງ. ສະບາຍດີເນາະ ມື້ນີ້ກໍມາພໍ້ກັບຄົນດັງຄືເກົ່າ. ເບິ່ງສາມສີ່ຄົນເຮົານີ້ ສາມຄົນເປັນຈັ່ງໃດ ເຫັນຢູ່ບໍ່? ຫິວເຂົ້າ ຫິວເຂົ້າ ຫິວເຂົ້າແລ້ວ ກໍຊິໄດ້ກິນເຂົ້າສາມັກຄີກັນກ່ອນ ເພາະວ່າເພິ່ນກໍຊິໄດ້ມາສ້າງຄອບຄົວແລ້ວ ຄັນເສັງບໍ່ຜ່ານກໍໜີເລີຍແຫຼະ. ນີ້ນະ ຜູ້ຊິສ້າງ ເດ້ ວ່ານາຍໃຫຍ່ເດ້ ເມຍເຮີ້ຍ ຈັນທີ ຈັນທີ ບໍ່ໄດ້ແລ້ວ ໂອ້ ບໍ່ໄດ້ເນາະ ຈັນທີນະ ຕອນນີ້ຈັນທີ ສະໄໝກ່ອນ ຢາກເຂົ້າ ມີແຮງຊິເວົ້ານຳເລີຍ ຈັນທີ ຈັນທີ. ຫຼັງຈາກເສັງແລ້ວ ພວກເຮົາກໍຊິໄດ້ແຍກຍ້າຍເນາະ ກໍຊິໄດ້ກິນເຂົ້າສາມັກຄີກັນກ່ອນ. ໂອ້ ເພງ ກໍຊິມີແຕ່ສ່ຳນີ້ແຫຼະ ພວກເຮົາບໍ່ມີຫຍັງຫຼາຍ. ນີ້ໆໆ ມາເບິ່ງນີ້ ນີ້ ແຍກຂອງກິນ ນີ້ແຊບເດີ. ມາຮອດນີ້ກໍອາຫານການກິນຂອງພວກເຮົາກໍຄົບເປັນທີ່ຮຽບຮ້ອຍແລ້ວເນາະ ມີແຕ່ລໍຖ້າກິນກັນເລີຍພີ່ນ້ອງ. ມາຊົມພ້ອມໆກັນ. ໂອ້ ພວກນີ້ດີໃຈ. ທ່ານຜູ້ຊົມຊິໄປກິນ ທ່ານຜູ້ຊົມກິນກ່ອນເດີ. ຕອນນີ້ພວກນີ້ກໍດີໃຈເນາະ ເຫັນຂ້ອຍຖ່າຍຄລິບ ເຂົາຊິໄດ້ເຂົ້າຄລິບນຳຂ້ອຍເນາະ. ໃຫ້ທ່ານຜູ້ຊົມກິນກ່ອນນະ. ໃຫ້ທ່ານຜູ້ຊົມ ນີ້ທ່ານຜູ້ຊົມຜູ້ດຽວ. ອ້າວ ນີ້ ມາເບິ່ງ ກັບດິກ ແຊບບໍ່? ນີ້ຜູ້ນີ້ໄດ້ເມຍແລ້ວ ຜູ້ນີ້ໄດ້ຊິສ້າງຄອບຄົວນະ. ບອກໄປ. ປີ້ງ ນີ້ ນີ້ຜູ້ດຽວ ເບິ່ງມັນກິນນະ ມັນກິນເອົາ ກິນເອົານະ ໝູ່ວ່າຜູ້ນະ ບໍ່ໄດ້. ເອົາ ມາຮອດນີ້ ຄລິບເຮົາກໍຊິຈົບພຽງສ່ຳນີ້ເນາະ. ຮອດນີ້ກໍຊິ ຂໍກິນເຂົ້າກັນເດີພີ່ນ້ອງເດີ. ມາເດີ ກິນເຂົ້ານຳກັນ ປີ້ງເປັດ ແຊບໆ.